ເນາະ ຈັກພີສັງເນາະ ຕິດຢູ່ໃນດັງນະ. ຮະ? ຕິດໃນດັງ ຕິດໃນດັງ ຕຶງມຸ ຕຶງມຸ. ອັນນີ້ຢາເສັ້ນພີ່ນ້ອງນີ້ ນີ້ເດ້ ຄັກເນາະ ໃຫ້ມັນສີແຫ້ງໆ ແລ້ວກໍ ຫາກໍເອົາມາໄດ້ນີ້ເນາະພີ່ນ້ອງເນາະ ຫາກໍເອົາມາໄດ້ນີ້. ໂຕນີ້ແມ່ນໃນ ເຂົາເອີ້ນວ່າຢາຊູກຳລັງພີ່ນ້ອງ. ອັນນີ້ເປັນຢາຊູກຳລັງຂອງຜູ້ຍ່າຜູ້ຍິງເພິ່ນ ຂາດບໍ່ໄດ້ເລີຍແຫຼະ ເວລາໄປໄຮ່ໄປສວນເຮັດວຽກເນາະ. ຖ້າທາງໄປຕາໂອ້ຍນີ້ ໂອ້ ກະບັງໃຜກະບັງມັນເລີຍ ເຂົາເຈົ້າສູບຢານີ້. ບາງຄົນບໍ່ເຂົ້າໃຈ ຄິດວ່າກະບັງຊາ. ອັນນີ້ຄືຢາຊູກຳລັງເນາະ ຂາດບໍ່ໄດ້ເລີຍເວລາເຮັດວຽກເຮັດງານນີ້. ຄັນປະໂຕນີ້ລະແມ່ນ ໂອ້ ປະເຂົ້າດີກວ່າ ເຂົາເຈົ້າວ່າ. ແມ່ນບໍ່ແມ່? ຄັນປະໂຕນີ້ປະເຂົ້າດີກວ່າເນາະ. ແຕ່ຂະໜາດໄອ້ ລືມເຂົ້າ ລຸກແຕ່ຢາລະມາເອົາ ລຸກແຕ່ໄຂ່ມາກໍຍັງເຮັດເລີຍເນາະ. ລືມເຂົ້າລະໄປເຮັດກ່ອນ. ພີ່ນ້ອງ ແຊບບໍ່ມິກ? ຮະ? ໄປເວີຍ ໂດຍ ໂດຍ ໂອ້ ບໍ່ມາເລີຍເນາະ ລູກໃພ້ເຈົ້າເນາະ. ຄ່ຳພຸ້ນແລ້ວເນາະ ມາເນາະ. ມາແຕ່ໂມງ ມາເນາະ ເປັນຫຍັງກໍມາ ບໍ່ໄດ້ເຫັນດົນແລ້ວເດ້. ເປັນໃດ ໄດ້ລູກໃພ້ມາເຮືອນຄັກຢູ່ບໍ່? ທຳມະດາຢູ່ ທຳມະດາເນາະ. ດຸຢູ່ບໍ່? ດຸຢູ່. ຕື່ນເດິກລຸກເຊົ້າຢູ່ບໍ່ ລູກໃພ້ນະ? ອີແມ່ບໍ່ໄດ້ໜຶ້ງເຂົ້າເລີຍເດ້ເນາະ. ບໍ່ ບໍ່ໄດ້ໜຶ້ງ. ອໍ ໄດ້ລູກໃພ້ນັ້ນແຫຼະເນາະ. ລູກໃພ້ເບິດລະ 5 ໂລ 5 ຟືນເນາະ. ຕັກນ້ຳຕຳເຂົ້າ ຫາຢູ່ຫາກິນ. ອາລິດເດ້ ບໍ່ໄດ້ລຸກໜຶ້ງບໍ່ດຽວນີ້? ລິດໜຶ້ງທະໂມນະ ມື້ແລງອະ ເຫັນມັນໄປ. ໂອ້ ເຫັນລູກໃພ້ໄປ ເອື້ອຍໃພ້ໄປເວະ ແລ້ວກະອາລິດເປັນຜູ້ໜຶ້ງ. ໄປຫາເຂົ້າຫາກິນເຈີມັນອັນໜຶ້ງ. ແຕ່ກໍຍັງແບ່ງເບົາໄປຫຼາຍເຕີບເນາະ. ແມ່ນີ້ເບົາຕີນເບົາມືແລ້ວ. ເຮົາຖ້າເຮັດນີ້ນະ. ອໍ ໂອ້ ຖ້າເຮັດຊາດນີ້ ແນວນີ້ເນາະ ຊາດ ຊານສະວິງເປີເນາະ. ໝົດຊິຕະຢູ່ ນັ່ງຢູ່ ໄມ້ພຸ້ງບໍ່ເຈົ້າມາສານ? ໄມ້ພຸ້ງ. ຄັກເນາະ. ໃສ່ເບິ່ງດູ ແນວນີ້ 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 ຄັກ. ເປັນແນວໃດ? ໂອ້ຍ ຄວັນນີ້ເນາະ ຕວດເລີຍ. ໃກ້ແລ້ວບໍ່? ແປງຮ່າງມາແລ້ວບໍ່? ຍັງບໍ່? ໃນວັນສຸກເນາະ ແປງຮ່າງນີ້ແຫຼະພີ່ນ້ອງ ຄືຕົ້ນສະບັບຂອງອາລິດເນາະ. ເພິ່ນນຸ່ງສິ້ນແບບນີ້ນີ້ງາມ. ໄປອອກມານອກກ່ອນ ເບິ່ງຄືຊິຄວັນຫຼາຍ ບໍ່ໄດ້. ອອກມານອກໆກ່ອນ. ໝາກເຜັດຍັງຫຼາຍຢູ່ບໍ່ຢູ່ໄຮ່? ຫຼາຍບໍ່ໝາກເຜັດຢູ່ໄຮ່ ຢູ່ສວນ? ຮະ? ບໍ່ມີ ບໍ່ມີ. ແງະນະ ເອົາບີບີ ຮະ? ບີບີ ນ້ອຍໆ ໂດຍຊັ້ນນະ. ໂດຍ ໂອ້ເນາະ ຈັກພີສັງເນາະ ຕິດຢູ່ໃນດັງນະ. ຮະ? ຕິດໃນດັງ ຕິດໃນດັງ ຕຶງມຸ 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 ດັງນີ້ ຕຶງມຸ ທີ່ມັນນີ້ດັງ. ຢ່າຄິດໄປທີ ບໍ່ ອ້າຍຖາມມັນຍັງຕິດຢູ່ໃນດັງບໍ່? ອ້າວ ຄິດວ່າແນວອື່ນ ບໍ່ແມ່ນຕິ? ໄປຫາຢູ່ໃສໜໍ່ໄມ້ນະ? ທາງໃດ? ທາງໄຮ່ພຸ້ນແຫຼະ ບ່ອນເກົ່າເຮົາໄປພຸ້ນ. ທາງບ້ານສະບໍ ບ້ານສະບໍ. ໜໍ່ໄມ້ອີ່ຫຍັງແຫຼະ? ໜໍ່ໄມ້ໄລ່. ໂອ້ ໜໍ່ໄມ້ໄລ່. ເມື່ອຍບໍ່? ມັນໄລ່ນີ້. ບໍ່ ຢ່າວ່າໜໍ່ໄມ້ມັນໄລ່ ເມື່ອຍເນາະ. ໄປທາງບ້ານສະບໍ ໄປກັບໃຜ? ໄປສາມຄົນ. ສາມຄົນ ກັບເອື້ອຍໃພ້ ກັບໝູ່ ໝູ່ກໍໄປບໍ່? ໂອ້ ເສຍດາຍເນາະ ໝູ່ເຈົ້າເນາະ ຂີ້ອາຍເນາະ. ໝູ່ເຈົ້າບໍ່ປົບກິນນີ້. ນາງອີ່ສັງແດ່ນະ? ເນີ ສະເນີ ສາວນ້ອຍ ສາວນ້ອຍ ເນີ ສາວນ້ອຍ. ກະໝູ່ເນີ ກະໝູ່ນ້ອຍ. ຄັນຂ້ອຍມາລະປົບແລ້ວເນາະ. ຄັນອ້າຍມາເນາະ ເປັນແນວໃດເຂົາອາຍ ອາຍບໍ່ຢາກເຂົ້າກ້ອງນີ້. ລາກແຂນເຂົາມາເປັນແນວໃດ? ລາກເຂົາບໍ່ມາ ໄປຫາຢູ່ເຮືອນເລີຍ. ເຂົາເຮັດແນວໃດ ເຂົາມານອນນີ້ເນາະ. ເຂົາມານອນນີ້ບໍ່? ຢາກໃຫ້ມາເປັນຄູ່ເຈົ້ານີ້ນະ ຈັ່ງສະບາຍ ເຈົ້າກໍຈັ່ງບໍ່ອາຍເດ້ ຈັ່ງແບບເຮັດແບບໂຕແບບສະບາຍສະບາຍ ມີໝູ່. ອັນນີ້ບໍ່ມີໝູ່ ເຈົ້າກໍເຂີນກໍອາຍເນາະ ແມ່ນບໍ່? ໃສ່ສ້ອຍນີ້ ໃສ່ສ້ອຍຊື້ເອງບໍ່ ຫຼືວ່າຕັ້ງແຕ່ອ້າຍຊື້ໃຫ້? ເຈົ້າຊື້ໃຫ້ແລ້ວ. ໂອ້ ຕົວອ້າຍຊື້ໃຫ້ນະບໍ່? ໂອ້ ໃສ່ຕົວນີ້ ໃສ່ສ້ອຍເງິນ ຊື້ມາໃຫ້ແຕ່ດົນໆ. ມັງສັງຂະຍາ. ແຕ່ສະໄໝໃດລະ ແຕ່ປີກາຍປີກ່ອນພຸ້ນບໍ່? 3 ປີແລ້ວເນາະ ແມ່ນບໍ່? ໂດຍ 2-3 ປີແລ້ວເນາະ. 3 ປີ 4 ປີ ກໍຍັງ FC ກໍຍັງໜາແໜ້ນຄືເກົ່າເດ້ເນາະ ຍັງຮັກຍັງແພງເພິ່ນຄືເກົ່າ. ບໍ່ໄດ້ໄປໃນເມືອງແລ້ວບໍ່ຊ່ວງນີ້? ວິລັອກວິລະ ບໍ່ໄດ້ໄປເນາະ. ຢູ່ແຕ່ເຮືອນ ມີແຕ່ໄປຫາກິນເນາະ ເຂົາບໍ່ໄດ້ເຮັດວຽກ. ເຈົ້າກໍອອກມານັ່ງນອກພີ້ ຄວັນນະ ເຈົ້າບໍ່ແສບຕາບໍ່? ບໍ່ ບໍ່ເນາະ ເຄີຍແລ້ວເນາະ ແມ່ນບໍ່? ເຄີຍຊິນແລ້ວ. ຈັກເຄີຍບໍ່ເຄີຍ ເບິ່ງຢູ່ໃນຫ້ອງນະ ບໍ່ມີຮອດລົມອອກເລີຍ. ບໍ່ໄດ້ມີປ່ອງເຢມເລີຍບໍ່? ບໍ່ມີເລີຍ. ບໍ່ມີ. ໂອ້ ເສຍດາຍ. ນັ້ນແຫຼະ ນັ້ນແຫຼະ ອາດຈະວ່ານອນໃນກຶບ ນອນໃນຖ້ຳ. ເອີ ນອນໃນຖ້ຳ. ອຸ່ນບໍ່? ຍາມໜາວ ຍາມໜາວອຸ່ນ ຍາມຮ້ອນເດ້? ຍາມຮ້ອນຮ້ອນ. ເປີດພັດລົມເອົາ. ບໍ່ມີພັດລົມອະ? ໂຕກໍເບິ່ງລາວນຸ່ງເສີ ບໍ່ມີ. ໃສ່ດອກໄຟໂຕອ້າຍຊື້ມາ ເອົາ ຄືດຳແລ້ວນີ້. ດຳອັນນັ້ນ ປໍ ຄວັນໄຟເນາະ ຄວັນໄຟນະຜູ້ພີ່ນ້ອງ ດອກໄຟປະຂາວໆຕອນນັ້ນ. ເຈົ້າກໍໝັ່ນເຊັດແຫຼະອາລິດ ນີ້ເຫັນບໍ່ນັ້ນ? ໂອ້ ກະຢ່າງນີ້ຫຼາຍໜ່ວຍເນາະ ກະຢ່າງນ້ອຍໆ ນ້ອຍໆເນາະ. ໄມ້ອັນນັ້ນລະຫວານີ້ ໄມ້ໂຕເຈົ້າໄປເອົານັ້ນລະຫວາ? ເອີ ໂອ້ ເອົາມາສານ. ອັນນັ້ນກະຫຼາຍໜ່ວຍ 12 ໜ່ວຍ ມາໝົດ ໝົດແລ້ວເຂົາເອົາ ເຂົາຂໍ. ໂອ້ ເຂົາຂໍ. ແລ້ວໃຫ້ເຂົາຊະ. ອ້າວ ນີ້ໃຫ້ໄປເດີພີ່ນ້ອງ. ເອີ ແນ່ໆ ເຈົ້າຄົນ ເຈົ້າສານເປັນ ສານເປັນ. ອ້າວ ບໍ່ເປັນຊະໂມເນີ ມັນມີໄດ້ ຜູ້ມີເປັນເຈີ ຂໍນຳໝູ່. ຂີ້ຫຼາຍກໍຕາມມັນນະ ຢາກຂັດໄປຫາກິນ. ໂອ້ ມື້ອື່ນນີ້ວາງແຜນເຮັດຫຍັງແດ່ເນາະ ມື້ອື່ນນີ້ເນາະ ໄປໄຮ່ນີ້ເນາະ. ມີບໍ່ບຣິດ? ມີບໍ່ບຣິດ? ມັນຕາຍ ມັນຂ້າຕົວຕາຍ ມັນຂ້າຕົວຕາຍ. ຈິໂຮ່ອັນໃດ ສົງໄສມັນອົກຫັກເນາະ. ວ່າຍາມມັນຕາຍ ບໍ່ ໂອ້ ຮອດຍາມແລ້ວເນາະ ວິດ ເບິດຍາມມັນເນາະ ເບິດຍາມມັນ ຄິດວ່າມັນອົກຫັກແລ້ວມັນຂ້າຕົວຕາຍ ບໍ່ແມ່ນ ບໍ່ແມ່ນເນາະ. ໂຫນກວະກາມກົ້ນມັນເຂົາວ່າ ຕາຍເນາະ. ເອີ ເກີດເປັນດິນ. ໂອ້ ເຮັດແນວໃດຊັ້ນເນາະ. ມັນບໍ່ແຊບ. ຄັນວ່າຢາກຊວນໄປຊ້ອນປູຊ້ອນປາ ບັດເຈົ້າພັດຢ້ານປີງ. ຢ້ານປີງບໍ່ເດັກ ກໍເຕຍ. ເອີ ຢູ່ ໄປຊ້ອນອັນນັ້ນໄປ ມື້ອື່ນໄປ ໄປຊ້ອນລຸງຮວກໄປ. ບໍ່ມີບໍ່? ບ່ອນໃດຊະ ເຈົ້າໄປແຕ່ພຸ້ນໄກ ໆ ຍາມເດືອນ 5 ເດືອນ 6 ທາງ ມັນບໍ່ ດັງບໍ່? ບໍ່ມີ. ເບວິກແຕ່ບໍ່? ຮະ? ກະໜອງໄມ້ວິກພຸ້ນນະ. ບໍ່ຮູ້ ຈັກທາງໃດ. ໜອງໄມ້ວິກ ທາງເຂົາປູກໄມ້ວິກພຸ້ນນະ. ເອີ ຊ້ອນຍາມນີ້ໄດ້ກົບພ້ອມໄດ້ຍາມນີ້. ເອີ ແມ່ນ ໄດ້ທັງກົບທັງຂຽດ ຄັກເລີຍ. ຊ້ອນເຕັມຄຸມມາແຕ່ໄດ້. ໂອ້ ມື້ອື່ນຊິເບິ່ງຈັນທາ ຄັນມັນໄດ້ປາ ຍັງວ່າເອົາປາໄປປີ້ງມື້ອື່ນນີ້. ໂອ້ ແກງໃສ່ໝາກບວບແຊບໄດ໋ປາເນາະ. ໂອ້ ຂອງແຊບເອີຍ ເນາະ ຂອງແທ້ເລີຍ. ພໍດີແລ້ວລະ ຄັກເລີຍ ແກງອັນນັ້ນໃສ່ໝາກບວບ ແກງປາໃສ່ໝາກບວບ ຄັກແຊບໆເລີຍ. ເອົາ ມື້ອື່ນນີ້ກໍເຮັດທາງພຸ້ນບໍ່ນະ ມື້ອື່ນ ເຮັດທາງ. ເອີ ເຮັດທາງລວມຂອງບ້ານນີ້ບໍ່? ເຮັດທາງໄປມື້ໄຮ່ພຸ້ນເອີຍ. ໂອ້ ໂອ້ ເຊັດແປງທາງ ຊິແປງທາງໄປໄຮ່ນັ້ນ ຫົນເຂົ້າຫົນນ້ຳເນາະ. ອ້າວ ຖ້າເຈົ້າກໍເຮືອນລະຄົນບໍ່? ເອີ ເຮືອນລະຄົນ. ຜູ້ໃດມີໄຮ່ສາຍນັ້ນລະແມ່ນເຮັດນຳກັນ ຜູ້ນັ້ນໄປເນາະ. ມື້ອື່ນຈອງໂຕໄດ້ລູກສາວນີ້ໄດ໋ ລູກສາວເຈົ້ານີ້ຈອງໂຕໄດ້ມື້ອື່ນໄດ໋ ໃຫ້ ລູກເຂີຍເຮົາກັບລູກຊາຍຈະໄປກ່ຽວເຂົ້າ ມື້ອື່ນໄປເອົາແຮງເຂົາ. ໂອ້ ເຂົາຫົນ ໃຫ້ລິບຢູ່ເຮືອນ ມື້ເທື່ອລາວນີ້ ມີລົດໄຖຄັນດຽວ ຊິຂີ້ຄ້ານນອນເຝົ້າ ປັ່ນໆແລ້ວອະ. ແມ່ນແຫຼະ ຢ້ານມີໝົດຫົນມື້ໜຶ່ງ. ຮະ? ຂ້ອຍຈະໄປລ້າງມື ໄປລ້າງມື ເອົາໄປ. ຊ່ວຍແລ້ວບໍ່ອາລິດ? ຊິຊ່ວຍເຂົ້າແລ້ວ ຕົກໂດຍແລ້ວ. ຕົກໂດຍ ສຸກໄວເນາະ. ຫາຟືນຫາຫຼົວໄວ້ແລ້ວບໍ່? ຫາແລ້ວ ຟືນຍັງບໍ່ທັນເອົາມາ. ໂອ້ ສຸກໄຟແລ້ວເນາະ ໄປອະ ສຸກໄຟແລ້ວເນາະ ເປັນສຸກໄຟນະ. ທາງຍັງຍາກ ບໍ່ທັນໄດ້ໄປເນາະ. ໂອ້ ອັນນີ້ກະເບນຊ່ອຍເຂົ້າ ໄດ້ກະໂຕກໃໝ່ເນາະ. ໃຜເຮັດນີ້? ເຮົາເນີ້ຍ. ເອີ ຄັກເວີຍ ນີ້ກະໂຕກຊ່ວຍເຂົ້າ. ເອົາເປົາມາປູ ເປົາເຂົ້າ ໃສ່ໄມ້ກະດ້າມ ໄມ້ກະດ້າມ ລະໄມ້ບໍ່ ແມ່ນຫຍັງ? ໄມ້ກະດ້າມ ໄມ້ກະດ້າມ. ເອີ ລະໄມ້ຄືກັນບໍ່ລິ? ໂອ້ຍ ລະໄມ້ກໍຕ້ອງ ໂອ້ຍ ໄດ້ໜຶ່ງລະ ໄດ້ຫາບາງຢູ່ໄດ້. ກິນໄກ່ກໍໄດ້ຢູ່ຕິ? ກິນໄດ້ຢູ່. ໄດ້ຢູ່ ຍັງບໍ່ປານເລີບໍ່? ຍັງບໍ່ປານໃດ. ໂອ້ຍ ຂອງມັກອະ. ໂອ້ຍ ຂອງມັກ. ໂອ້ຍ ຂອງມັກເອີຍ ອັນນີ້ກໍໄຄລະ ເວົ້າແນວນີ້ກໍຜູ້ຊື້ມາໃຫ້ກໍເປັນຕາມີກຳລັງໃຈແດ່ ເວົ້າກໍຍັງຍິ້ມໄດ້ອອກແດ່. ກໍດຽວວ່າຄຽດ ບໍ່ໄດ້ກິນອັນຊີ້ນແລ້ວ ໄກ່ລະບໍ່ກິນ ຊ່ວງຄືນນີ້ເນາະ. ບໍ່ແມ່ນຕິ? ອັນນີ້ຄືວິຖີຊີວິດຂອງນ້ອງເພິ່ນ ເຂົ້າໄຮ່ໂຕນີ້ເນາະ. ບັນຍາກາດຍາມແລງໆ ເຂົ້າເກົ່າເດ້. ໂອ້ ເຂົ້າເກົ່າກໍຄືຊິຫອມ ຄືຊິຍັງແຊບຢູ່. ເຂົ້າໄຮ່ກຸ້ມກິນເຊີຍ. ໂອ້ ຈະກຸ້ມບໍ່ກຸ້ມຈົນລົ້ນເລົ້ານັ້ນ ເຫຼືອເລົ້າ ເຫັນບໍ່ ເຮັດສອງເລົ້ານະ. ອໍ ແມ່ນບໍ່? ຂະໜາດເຂົ້າໄຮ່ເດ້. ສະແດງເຖິງຄວາມດຸເດ້ ຈັ່ງໄດ້ເຂົ້າຫຼາຍເດ້. ທາງກໍທາງກວ້າງ ໄຮ່ກໍເຮັດສອງບ່ອນແມ່ນບໍ່? ມີໄຮ່ພໍ່ ແລ້ວກໍໄຮ່ແມ່ກັບອາລິດໃດ໋. ບໍ່ແມ່ນໄດ້ເຮັດຜືນດຽວເດ້. ເຮັດຕ່າງຫາກບໍ່? ບໍ່ ເຮັດກັບແມ່. ບ່ອນດຽວນັ້ນແຫຼະປີນີ້. ບ່ອນດຽວບໍ່? ເອີ ປີກາຍນີ້ເນາະ ສອງບ່ອນເນາະ. ສ່ຳໄຮ່ຜູ້ສາວລາວໃຕ້ແຫຼະ ຜູ້ສາວຖາງຜູ້ດຽວຕ່າງຫາກຜືນໜຶ່ງອີກ. ມັນບໍ່ຄືສາວສະໝວຍເນາະ. ຫວາຍ ສາວສະໝວຍນີ້ມີໄຮ່ເປັນຂອງຕົວເອງໄດ້ຜືນໜຶ່ງຕ່າງຫາກເດ້ ເຂົາເຈົ້າເຮັດນະ. ຂະໜາດບໍ່ມີຜົວໄດ້ຍັງເຮັດເອົາຜືນໜຶ່ງຕ່າງຫາກອີກ. ອາລິດເດ້ ບໍ່ເຮັດບໍ່? ຜືນໜຶ່ງຜູ້ດຽວເລີຍ ບໍ່ໄດ້ເຮັດເນາະ. ທຳແມ່ກໍສ່ຳຊິນັ້ນແຫຼະ ສ່ຳຊິເຮັດແຫຼະ. ແຫ້ງໄກ ເອົາລະ ປີໜ້ານະໄດ ແຫ້ງທາງໄກ. ເອີ ໝາຍໄວ້ແລ້ວບໍ່? ໝາຍໄວ້ແລ້ວ. ປີໜ້າທາງອີກເນາະ. ເອີ ມັນລະເຫິງພຸ້ນແລ້ວເນາະ ເດືອນອີກສອງສາມເດືອນ. ກ່ຽວເຂົ້ານີ້ກໍທາງແລ້ວ ທາງແລ້ວກະຂົນມັນ. ມັນກະດາມຄັກເນາະ. ຄັກລະ ມັນກະດາມພໍແລ້ວເປັນຜູ້ເຮັດເນາະ ແມ່ນບໍ່ລິດ? ໂດຍ ໂດຍ ລືມຕະຫຼອດເນາະ. ລືມຕະຫຼອດເລີຍ. ເປັນຈັ່ງໃດ ບໍ່ໄດ້ມີ ໄດ້ຍິນແລ້ວຕິຂ່າວໄອ້ໂຈນຂຶ້ນມາເຮືອນນັ້ນ ບໍ່ໄດ້ຍິນແລ້ວບໍ່? ໂຈນ. ເອົ້າ ເຈົ້າວ່າຜີບໍ່ ຄົນ? ໝາ. ໝາ ຂຶ້ນມາໃດ? ໝາກິນເຂົ້າ. ໝາຂຶ້ນມາກິນເຂົ້າ. ໝາມັນຊິໂຕດຳໆ. ເອີ ມັນຂຶ້ນມາກິນເຂົ້າ ເຈົ້າລະຄິດວ່າຜູ້ບ່າວຂຶ້ນມາ. ເບິ່ງໝາເລີຍ. ເຮົາກໍບໍ່ໄດ້ໄລ່ ເຮົາເບິ່ງຊື່. ເອີ ເບິ່ງຊື່ໆເນາະ. ນີ້ເດ້ ເຫັນເດ້ ອັນບ່ອນປ່ອງນັ້ນກໍໄດ້ຄັກອີ່ຫຼີນະ. ສ່ອງເບິ່ງຢູ່ຫັ້ນ. ເອີ ສ່ອງເບິ່ງຢູ່ນັ້ນ ສ່ອງກໍບໍ່ເຫັນເນາະ ຜ້າກາງບັງຢູ່ນັ້ນ ແມ່ນບໍ່ລິດ? ມື້ອື່ນກຽມເດີ ມື້ອື່ນເດີ ເອົາໄອ້ໝໍ້ໄປພ້ອມ. ເຮັດກິນຢູ່ພຸ້ນ. ເອີ ເຮັດກິນຢູ່ພຸ້ນແຫຼະ ກິນເຂົ້າຢູ່ພຸ້ນແຫຼະ ໜຶ້ງເຂົ້າ ໜຶ້ງເຂົ້າເຜື່ອເດີ ແຕ່ວ່າຊິຫອມ ຊິໄປເຮັດ ຊິເອົາຫາປູຫາປາມາເນາະ ໄປແກງແບບທຳມະຊາດກິນຢູ່ໄຮ່ພຸ້ນ. ຕຶ້ມ ຮຽບຮ້ອຍ. ເຈົ້າກໍຊວນນາງມິກໄປນຳມື້ອື່ນ ພໍໄດ້ໝູ່. ລາວເຂົ້າມາເບິ່ງ ຂ້ອຍເຫັນແລ້ວກໍມາ. ຫຼານໂຕມາ ມາແລ້ວບໍ່? ລູກຫຼານວຶ້ນໆເລີຍເນາະ. ເປັນເພຫຍາບໆເລີຍ. ຄົນລະຖົງ ຄົນລະຖົງນະ. ນັ້ນ ເຫັນ ມາແລ້ວ ບ່າວຕຸກມີຂະໜົມຫຼາຍ ເຫັນ ມາແລ້ວບາດນີ້. ອ້າວ ນ້ຳນີ້ຄ້າງອັນນັ້ນເລີຍໄດ້ບໍ່? ເອົານ້ຳຖອກໃສ່ເລີຍໄດ້ບໍ່ ຫຼືວ່າຕ້ອງໄດ້ຕົ້ມໃໝ່? ຊິຕົ້ມ ຢ້ານວ່າ ຕື່ມເອົາ. ເອີ ຢ້ານວ່າຮີດອີກ ຢ້ານຜິດຮີດອີກ ໝໍ້ດຽວກໍບໍ່ໄດ້. ເກືອນີ້ເນາະ ຊື້ມາເປັນກະສອບເລີຍເນາະ. ໂອ້ ສະບາຍເນາະ ກິນໝົດປີເລີຍເນາະ. ອ້າວ ມ້ຽນພີ່ນ້ອງ ບັດນີ້ລະໃຫ້ນ້ອງອາລິດເພິ່ນນະ ຄ້າງນ້ຳອີກ ເພື່ອຊິ ເອີ ເອົາ ໄປເອົານ້ຳມາໃສ່ບັດນີ້. ໃສ່ ຄັນຖ້າເຮົາບໍ່ມານີ້ ອາຫານແລງຂອງເພິ່ນໃນມື້ນີ້ກໍຄືໂຕນີ້ໄດ໋ ນ້ອງ. ເອີ ໂອ້ ຮ້ອນ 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 ນີ້ ໂອ້ ໂຕ ໜໍ່ໄມ້ ໂອ້ ໜໍ່ໄມ້ນີ້ຈົນແຫ້ງແລ້ວແຫຼະ ອາລິດເດ້ ແຫ້ງແລ້ວໜໍ່ໄມ້ນັ້ນ. ໃສ່ອີກໜ້ອຍໜຶ່ງ. ບໍ່ຫຼາຍເອີຍ ຍັງໜ້ອຍດຽວໜຶ່ງ ໃສ່ອີກໜ້ອຍໜຶ່ງ. ໂຕໃຫຍ່ເຕີບເດ້ພຸ້ນ ໄປຈັບເບິ່ງກ່ອນ ຄຸມເບິ່ງກ່ອນພີ່ນ້ອງ ເພິ່ນຈັ່ງຮູ້ກຳນົດວ່າຊິເອົານ້ຳເທົ່າໃດບໍ່. ຄຸມເບິ່ງໄກ່ ກິນໝົດເຮືອນໄກ່ນີ້ ຂອງມັກອາລິດພີ່ນ້ອງ ຕົ້ມໄກ່. ອາຢ້ານບໍ່ມີໄກ່ຢູ່ພີ້ນະ ກໍເລີຍວ່າບໍ່ໄດ້ອັນນັ້ນ. ມີບໍ່ໄກ່ຢູ່ພີ້? ມີຄືກັນ. ຮະ ຕ້ອງຄ່ຳບໍ່ເບິ່ງນັ້ນເນາະ. ຂາຍຄືກັນເນາະ. ໂຕປະມານເທົ່າໃດ? ໂຕ 150,000. 150,000 ບໍ່? ໂອ້ ບໍ່ຫຼຸດລື່ນໄຂ່ເປັດໄຂ່ໄກ່ຊັ້ນນະ. ຢູ່ພີ້ກະໂຕ ຢູ່ພຸ້ນກະໂຕ 160,000. ລາຄາໄກ່ຢູ່ພີ້ບໍ່? 150,000. ສ່ຳດຽວແມ່ນບໍ່? ສ່ຳກັນບໍ່? ໄກ່ສ່ຳກັນບໍ່? ແຍະໂຕມັນເນາະ. 150,000 ໄດ້ເນາະ. ໂອ້ຍ ມື້ໜ້າບໍ່ເອົາມາແລ້ວຊະບັດນີ້. ໄດ້ ແຕ່ວ່າມັນຕ້ອງ ເພື່ອມັນຊິເຫົ່າເຄາະບໍ່ແຮງ. ກາງຄືນນີ້ແມ່ນບໍ່? ໂອ້ຍ ບໍ່ໄດ້ອັນນີ້ ອອກໄປນອກກ່ອນ. ຢູ່ທາງໃນນີ້ບໍ່ໄດ້ ມີແຕ່ຄວາມຮັກຢູ່ທາງໃນນີ້. ກໍມັນຄວັນເຂົ້າຕາ. ນີ້ນຳ ເອີ ແຊບບໍ່? ອະລ່ອຍຈັງ. ອະລ່ອຍ. ໂອ້ຍ ບ່າວຕຸກມາ ມາໂລດເນາະ. ກຳລັງຈົ່ມຫາເມື່ອກີ້ນີ້. ອັນນີ້ຝາແຝດລະບໍ່ ສອງຄົນນີ້ ບໍ່ແມ່ນຕິ? ບໍ່ແມ່ນ. ໝໍຝາແຝດນີ້ບໍ່ມາບໍ່? ເອີ ໂຕນີ້ຝາແຝດ ມັນມີເຫັນຜູ້ໜຶ່ງນະ. ໝໍນີ້ນີ້ນ້ອງ ນ້ອງໝໍນີ້ອີກ. ເອີ ນ້ອງໝໍຝາແຝດອີກ. ເອີ ເອີ ໝໍຫຍັງອັນນີ້? ໝໍຊົນ. ໝໍຊົນ. ໂອ້ ຄັນວ່າຊົນລະຂີ້ດື້ເດີ ເຂົາເວົ້າເນາະ ແມ່ນບໍ່? ເຫັນຫຍັງກໍຊົນເລີຍບໍ່? ໝໍຫຍັງເດ? ມັນໝໍເງິນ. ໝໍເງິນ. ໝໍໜຶ່ງເດ? ໝໍເບິນ. ໝໍເງິນ ໝໍເບິນ ໝໍຊົນ ສາມຄົນບໍ່ລູກ? ຫ້າຄົນ ມັງຜູ້ຊາຍ. ຜູ້ຊາຍໝົດເລີຍ. ມີແຕ່ເຖິກ. ເອີ ຕະເບິນມັກແຊບ ມີໄດ້ເລີຍຕົວແມ່. ເອີ ຕົວແມ່ບໍ່ໄດ້ເລີຍ ມີແຕ່ຕົວເຖິກໝົດເລີຍ. ມີແຕ່ເຖິກ ເຖິກໝົດ. ສະບາຍພໍ່ມັນເນາະ ເອົາຄ່າດອງເນາະ. ເອີ ສະບາຍເດີ ຂາຍງົວຂາຍຄວາຍເປັນຫຍັງແຫຼະ. ສະບາຍຄ່າດອງເນາະ. ເອີ ສະບາຍດີ. ສະບາຍດີ. ໂອ້ ນີ້ພີ່ນ້ອງເຈີກັນອີກແລ້ວເນາະ ລູກໃພ້ ຫຼືວ່າເອື້ອຍໃພ້ຂອງອັນນ້ອງອາລິດອັນນີ້ເນາະ. ແມ່ນ. ບໍ່ໄດ້ເຈີກັນແຕ່ດົນເນາະ. ມາເຈີກັນແລ້ວ. ນີ້ພີ່ນ້ອງກຳລັງຊິເອົາຜັກອີ່ຫຍັງນີ້? ຫອມ ຫອມເປ. ຫອມເປ. ໂອ້ ງາມເນາະ ຫອມເປເນາະ. ຜູ້ພີ່ນ້ອງ ປ້າ ເອົາເລີຍ ເອົາເລີຍ ຈັບເອົາເລີຍ. ໂອ້ ອັນ ເຂົ້າມາເອົາຜັກນີ້ປົດເກີບບໍ່? ເອີ ເນາະ ຜູ້ພີ່ນ້ອງ ຜັກຫອມເປ ປ້າ ໂຕມັນງາມອີ່ຫຼີ ງາມແທ້ງາມວ່ານີ້. ເຈົ້າບໍ່ປູກນີ້ ໃຜປູກນີ້? ຍ່າ. ໂອ້ ຍ່າປູກເນາະ. ຍ່າປູກງາມໆ ພີ່ນ້ອງເອີຍ. ຈັ່ງໃດກໍໄດ້ລົງຮູດເຂົ້າແລ້ວເນາະ ກ່ຽວເຂົ້າແລ້ວເນາະ ທ່ານເຈົ້າເນາະ. ໂດຍ. ກຽມອີກແລ້ວເນາະ. ເປັນແນວໃດ ເຂົ້ານະງາມຢູ່ບໍ່? ງາມຢູ່. ງາມຢູ່ເນາະ. ນີ້ ຮຽບຮ້ອຍໄດ້ແລ້ວ. ເອົາເທົ່ານັ້ນບໍ່? ຫົວຂ່າບໍ່ໄດ້ເອົາບໍ່? ກະໂດຫົວຂ່າ. ອັນໃດ? ບຣຶງອະ. ເອີ ມາກັບເປຍ ເປຍ ເປຍ. ເອົາເປຍ ເປຍມາ. ໄປໃສຊ່ວງນີ້ ບໍ່ໄດ້ໄປໃສເລີຍບໍ່? ບໍ່. ໂອ້ ພັກຜ່ອນເນາະ. ໂດຍ. ໄດ້ຍິນຂ່າວວ່າ ອັນນັ້ນ ຫຍັງເກາະ ແມ່ຍ່າເຈົ້າເວົ້າວ່າຊິໄປເອົາແຮງບໍ່ມື້ອື່ນ? ແມ່ນ. ໂອ້ ພາບໍ່? ຢາດິ ໝົດເລີຍ ບໍ່ນີ້. ຮຽບຮ້ອຍ ງາໝາກເຜັດ ງານັ້ນຫັກ. ນີ້ເອົາໂຕພີ້ ໂຕມັນງາມໆ. ໂອ້ ງາມຄັກອີ່ຫຼີນະ. ບໍ່ໄດ້ເມືອບ້ານເລີຍບໍ່? ເມືອ. ໂອ້ ຫາກະເມືອນີ້ບໍ່? ໂດຍ. ເມືອຢາມບ້ານເນາະ. ຈັກຄືນເມືອຢາມບ້ານ? ສາມ. ສາມຄືນ. ສາມຄືນກໍໄດ້ມາແລ້ວເນາະ. ໂດຍ. ຄິດຮອດພໍ່ແມ່ກໍເມືອ. ລັດເມືອທາງນີ້ບໍ່? ຮະ? ລັດເມືອບໍ່? ເມືອທາງໃດ? ເມືອທາງນີ້ນະ. ໂອ້ ບ້ານໜອງກະປາດ. ເອີ ໄປທາງໜອງກະປາດກໍໄດ້ຢູ່ບໍ່? ມັນກໍຊິເຫັນຢູ່ບໍ່ຫົວຂ່ານະ? ຈັກແຫຼະ ມີເຫັນເລີຍ. ເຫັນເລີຍ. ໂດຍ. ເຫັນເລີຍ ຊິໄດ້ຢູ່ບໍ່ນີ້? ເອົາ ເອົາໂຕນີ້ເລີຍເນາະ. ເອີ ຟັນເອົາໂລດ. ຟັນຕຶບແລ້ວກໍແລ້ວ. ໜ່ວຍ ຂວັດທາງໜຶ່ງ ຟັນທາງໜຶ່ງ. ອ້າວ ນີ້ແຫຼະລູກໃພ້ເພິ່ນ ພີ່ນ້ອງເອີຍ ນີ້ ລູກ ຮະ ກະມັນແລ້ວນີ້ ແມ່ນບໍ່? ແມ່ນ ກະມັນເນາະ. ໂດຍ. ລູກໃພ້ລະແປວ່າກະມັນເດ້ພີ່ນ້ອງ. ໄດ້ອາຫານດີມາສູ່ກິນ. ແຕ່ລະມື້ກິນເຂົ້າກັບຫຍັງແຕ່ລະມື້ນະ? ກິນໜໍ່ ກິນໜໍ່ໄມ້ ກິນແກງສານ ແກງສານ. ໂດຍ. ໂອ້ ອາຫານບໍ່ມີເລືອດເນາະ. ແມ່ນ. ນີ້ ອັນນີ້ແມ່ນລູກໃພ້ເພິ່ນພີ່ນ້ອງ ກຳລັງຟັນຫົວຂ່າ. ດຶງໄດ້ບໍ່? ບໍ່ໄດ້ຊ້ຳ. ເອີ ໄປ ບາດນີ້ອອກມາເທົ່ານັ້ນແຫຼະເນາະ ເອົາເນາະ. ໂດຍ. ຜັກອັນອື່ນບໍ່ມີເນາະ? ບໍ່. ນີ້ ອາລິດເພິ່ນຢູ່ເທິງເນາະ ໃຫ້ອັນນັ້ນ ເອື້ອຍໃພ້ເພິ່ນລົງມາເອົາ. ອັນນີ້ ເປັນຕາອີ່ຕົນແທ້ ເບິ່ງສີໜ້ານີ້ ເຮັດໜ້າຄືຕາອີ່ຕົນແທ້. ໂອ້ ຊຸດງາມເນາະ. ຊຸດຕົວອ້າຍຊື້ໃຫ້ນະບໍ່ນີ້ ແມ່ນບໍ່? ແມ່ນ. ເອີ ໂອ້ ຄັກເນາະ ບ່ອນຕາກເຄື່ອງເນາະ ຕາກນີ້ເລີຍ. ໃສ່ຂໍ້ເກາະລະບໍ່ ມັນຈັ່ງບໍ່ເປື້ອນ. ປໍໃດລະປີນີ້? ປໍ 1. ບໍ່ ສາມ. ອ້າວ ນີ້ພີ່ນ້ອງ ຫົວພຽງຫົວເລີຍນີ້ນະ. ເອື້ອຍໄພນີ້ອາຍຸສ່ຳກັນບໍ່? ຮະ? ເຮັດອີ່ຫຍັງນະ? ພຸ້ນ ພຸ້ນ ພຸ້ນ. ຜູ້ນີ້ໃຫຍ່ ຜູ້ນີ້ອາຍຸລື່ນບໍ່? ຜູ້ນັ້ນເລີຍອາຍຸລື່ນ. ເອີ. ອາລິດ ອາລິດມີອາຍຸຫຼາຍກວ່າ. ອ້າວ. ອັນນີ້ນະຈັກປີນີ້? ບ້ານຜາພີລາງເຈົ້າເນາະ. ອໍ ເວົ້າຜູ້ໄທກໍໄດ້ ເວົ້າບຣູກໍໄດ້. ເວົ້າໄດ້ໝົດເນາະ. ສອງພາສາ ສ່ຳຊິສະປິກ. ເອີ ເອົາທາງນັ້ນແຫຼະປາດນັ້ນ ເອົາທາງດ້າມປາດ. ເອີ ທາງນີ້. ຮຽບຮ້ອຍເນາະ. ເປັນມາໄດ້ອາລິດນະ. ແຄ່ນຸ່ງສິ້ນລະຄືເລີຍເຈົ້າ. ຄື ບໍ່ນຸ່ງສິ້ນນັ້ນບໍ່ຄືນະ. ຄືເວດກັບນຸ່ງສົງ. ດັງກ່ອນລະສັດກ້ວຍຢວນ. ກ້ວຍລາວຫັ້ນແຫຼະ ເສັ້ນເຮົາ. ເສັ້ນ ວັດທະນະທຳລາວເຮົາ ສິ້ນ ນຸ່ງສິ້ນ. ອ້າວ ເປັນມີເຈີຂີ້ໄກ່ພໍແຮງເນາະ. ແກຣະ ແກຣະດ້ວຍນະ. ແກຣະ ຄືໝໍນັ້ນເວົ້າ. ອາຫານຫຼັກໆຂອງໄທເຈົ້ານີ້ເນາະ ເຜົ່າບຣູນີ້ມີແຕ່ໜໍ່ໄມ້ເນາະ. ມີຫຍັງອີກ? ບັດຍາມແລງເດ້. ເຮັດແລ້ວ ເຮັດໄວ້ແລ້ວ ໜໍ່ໄມ້ຖົງເຮັດແລ້ວ. ຕະຕຸ້ຍບໍ່? ອໍ ເຮັດໜໍ່ໄມ້ຖົງໄວ້ກິນຍາມແລງ. ຫຼາຍຢູ່ບໍ່? ເຮັດໄວ້ຫຼາຍຢູ່ບໍ່? ຫຼາຍຢູ່ ມັນຫຼາຍ ມັນເນົ່າ ຕັດຖິ້ມ. ເອີ ເຮັດບໍ່ເປັນແລ້ວມັນເນົ່າ. ຈັກເປັນຈັກມີເປັນ ແຕ່ຕົ້ມອະ. ປີກາຍນີ້ບໍ່ໄດ້ເນົ່າຫຼາຍ ປີນີ້ເນົ່າຫຼາຍເລີຍ. ບໍ່ແມ່ນຫຼົງເອົາມືຈັບມັນບໍ່? ເວລາເຮົາໄປໜຶ້ງ. ເຮົາກໍຈັບອັນໂຊດູຖົງເລີຍອະ. ໂອ້ ເຮົາລ້າງໃສ່ໃນຖົງແລ້ວໄປໜຶ້ງເລີຍ. ລ້າງນ້ຳຈະລະຍັດຊຸຖົງແຫຼະ. ມັນຜິວບໍ່ຈັກ ມັດຖົງບໍ່ແໜ້ນ. ລົມມັນເຂົ້າ ອາກາດ ເຂົາໃຫ້ເອົາອາກາດອອກໃຫ້ໝົດເດ້. ໄລ່ລົມອອກໃຫ້ໝົດ ແລ້ວຈັ່ງຮັດ. ບີບ ນີ້ເຮົາ ບີບໃຫ້ລົມມັນອອກຫັ້ນນະ. ໃສ່ນ້ຳເລີຍຖົງມັນດູ. ມັດແລ້ວເລີຍນະ ຍັດຊຸໜໍ່ໄມ້ດິບນັ້ນແຫຼະ ມັດແຫຼະ ຕົ້ມຊຸໝໍ້ໃຫຍ່ນັ້ນນະ ເອົາເປົາຫ້ອງນັ້ນກໍຕົ້ມປົກເອົາເວັ້ນນະ. ໂອ້ ແນວນັ້ນ ແນວນັ້ນນະ. ໂອ້ ມັນສົມພໍແລ້ວ ມັນຈັ່ງເນົ່າ. ມັນສຸກແລ້ວ ຍໍຕະໝໍ້ນັ້ນແຫຼະ ແຂວນໄວ້. ແຂວນໄວ້ຊື່ໆໄດ໋ ໄດ້ເພີຈັບ ໄດ້ເພີບາຍມັນ ໝາກແກ່ນມັນຢູ່ເນົ່າ. ແມ່ນ ເປັນນ້ຳໝາກກາກ. ເອົ້າ ອາລິດຊິເຮັດ ເຂົາເອີ້ນອີ່ຫຍັງ ຂົ້ວໄກ່ບໍ່? ເອີ ໂດຍ. ຂົ້ວໄກ່ບ້ານເນາະ ໃຫ້ກິນມື້ນີ້ເນາະ ຢາກກິນຝີມືນ້ອງສາວເພິ່ນ ອາຫານດີໆ ຈັ່ງມີແຮງເຮັດວຽກເຮັດງານ. ກິນແຕ່ໜໍ່ໄມ້ ໜໍ່ໄມ້ ໂອ້ ບໍ່ໄຫວຄືກັນເດ້. ຈາບັງຕະຫຼອດ. ຈາບັງຕະຫຼອດ ເອີ ເລີຍໄປສະເພາະທີ່ນີ້. ບໍ່ກິນອັນໜໍ່ໄມ້ ຈັກຊິກິນຫຍັງເນາະ. ຍາມມັນເນາະ ກິນມັນນະ. ໂອ້ ໃບຫຍັງອັນນີ້ ໃບຂີ້ຫູດບໍ່? ໃບໝາກນາວ. ໃບໝາກນາວ ແມ່ນບໍ່? ໂດຍນີ້ ໂດຍ ສະຫຼາດແຈ້ງ. ແລ້ວຖິ້ມຕົວນັ້ນ. ດຽວຖິ້ມກໍເອົາໄວ້ລ້າງຖ້ວຍ. ລ້າງໄວ້ ໃສ່ນ້ຳເຈົ້ານັ້ນບໍ່? ຄັກລະພີ່ນ້ອງ. ອັນ ດຽວນີ້ສະບາຍແລ້ວເນາະ ບໍ່ໄດ້ໄປຕັກນ້ຳເນາະ. ກໍຄືແຕ່ກ່ອນນະຄັກເນາະ ຕອນອ້າຍມາກັບຈັນບຸນມີນະເນາະ. ຫາບແຫຼະ ເຮັດຍ້ອນຍຸກບໍ່ໄດ້ບໍ່? ຈັກຫາບໜຶ່ງເນາະ. ໄດ້ ຊິເປັນຫຍັງ? ໄດ້ເນາະ. ໂດຍ. ໂດຍ. ໃຫ້ອາລິດໄປຍ້ອນຍຸກ. ໂດຍ ມັນຈະຄືໂດຍຈ້າແລ້ວເດ້ບາດນີ້ ໂດຍ. ໃຫ້ອັນອາລິດໄປຫາບນ້ຳຈັກບາດ ຍົກນ້ຳຢູ່ພຸ້ນ ຍ້ອນຍຸກເດ້. ໃຫ້ FC ຄິດຮອດສະໄໝເຈົ້າຫາບນ້ຳແຕ່ດົນໆນະ ແຕ່ກ່ອນບໍ່ມີນ້ຳອາບ ໄປອາບນ້ຳຢູ່ພຸ້ນແຫຼະ. ຕອນນີ້ຊັກເສື້ອນັ້ນບໍ່? ຊັກຊາງແລ້ວບໍ່? ດຽວນີ້ບໍ່? ໃຊ້ນຳເຂົາເຈົ້າບໍ່? ນ້ຳນີ້ ໃຊ້ນ້ຳບາດານ. ນ້ຳມັນນັ້ນ ນ້ຳທໍ່ເດ້. ອໍ ນ້ຳເຈາະນີ້ນະ ນ້ຳ ນ້ຳບາດານ. ແລ້ວກໍອັນນັ້ນບໍ່? ແລ້ວເສຍເງິນຊ່ວຍເຂົາເຈົ້າເອົາບໍ່? ອອກເງິນບໍ່? ຮະ? ເສຍເງິນຊ່ວຍເຂົາປະກອບ. ບໍ່ ບໍ່ໄດ້ເສຍເງິນນະ ເຂົາເຈາະໃຫ້ເຈົ້າ ດີກໍໄປແລ້ວຊ່ວຍເຫຼືອ. ເອີ ໃຊ້ອັນນັ້ນບໍ່? ໃຊ້ໂຊລາເຊວບໍ່? ໂອ້. ໄດ້ໂຊລາເຊວ ທົ່ວບ້ານເລີຍບໍ່? ໝົດບ້ານເລີຍ. ອ້າວ ເຮືອນຕະເລີໄດ້ ບົນອຸດໄຟຟ້າໄດ້ເຈີໄດ້ອະ ເຮືອນຕະເລີໄດ້. ເຂົາເຮັດແບບດຽວກັບຢູ່ບ້ານຕານໂຕ້ຍ ເມືອງນອງ ແຂວງສະຫວັນນະເຂດ. ເຮືອນຜູ້ເລີເຢາະສາຍໄຟແລ້ວມັນໄປເສບເອົາໂລດນະ ມັນມີໄດລວມເຂົາປຸງ. ເຂົ້າໃຈແລ້ວຊັ້ນນະ ເຮັດແບບມາດຕະຖານເລີຍ ໃຫ້